ເອົ້າ ໃຜມາຕັດກໍໄມ້? ຈັກແຫຼະ ເຮົາກໍບໍ່ຮູ້ຈັກໃຜຕັດ. ຮະ ຫຼືວ່າເຈົ້າຂອງເພິ່ນບໍ່? ຈັກ. ໜ້າຈະເປັນເຈົ້າຂອງເພິ່ນ ຜູ້ເພິ່ນປູກແລ້ວເນາະ. ມື້ວານນີ້ຂ້ອຍວ່າໃຫ້ຕັດ ໃຫ້ມັນຮົ່ມແລ້ວໄປຕັດ. ເອົ້າ ຕອນຂາຍເພິ່ນບໍ່ໄດ້ວ່າເອົາໃຫ້ເລີຍບໍ່ຊະໂຕນີ້? ເອົາໃຫ້ແລ້ວ. ເພິ່ນເອົາໃຫ້. ໂດຍ. ເອົາເນາະ ພີ່ນ້ອງເອີຍ ຄ້າງອີ່ຫຍັງເດ້ໄວ້ນີ້ເນາະ ມັນຄືອີ່ຫຍັງອັນນີ້? ເອົາ ກ່ອນອື່ນກໍກັບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຢູ່ທີ່ບ້ານສະແລວເນາະ ຢູ່ບ້ານສະແລວ ຢູ່ບ້ານ ຢູ່ເຮືອນອາເຈືອງເພິ່ນເນາະ ພີ່ນ້ອງເອີຍ. ສະບາຍດີເດີເນາະ ພີ່ນ້ອງເອີຍ. ຢູ່ບໍ່ ທາງອາເຈືອງເພິ່ນເນາະ ພີ່ນ້ອງເອີຍ. ເຂົ້າໄປເບິ່ງກ່ອນເນາະ ບໍ່ໄດ້ມາດົນເຕີບແຫຼະ ພີ່ນ້ອງເອີຍ. ເປັນໃດ ເຮືອນຊານບ້ານຊ່ອງເພິ່ນເນາະ. ຈະ ຢ່າ ສະບາຍດີເດີ. ອາເຈືອງໄປໃສ? ເຈືອງຢູ່ເຮືອນ. ກິນຫຍັງອະ? ກິນຫຍັງອະ? ຮະ? ກິນຂະໜົມ. ກິນຂະໜົມ. ກິນຂະໜົມໄດ້ລະບໍ່? ກິນຫຼາຍເດີຂະໜົມເດີ ແຮງອາກາດເຢັນຢູ່. ຢ່າໃຫ້ເພິ່ນກິນຫຼາຍເດີຂະໜົມເດີ ເປັນຫວັດເດ້ ກິນຂອງຫວານນະ. ມາພີ້ມາ ມາ ມາພີ້ມາ ມາຫາດາບ່າວໄວໆ ມາໄວ. ອາລົມດີຂະໜາດເລີຍເນາະ. ໜາວເນາະ. ເຢັນຈ້ອຍຍາມມື້ຄືນນີ້ເນາະ. ພະລັກກໍໄຫ້ອີກ. ພະລັກກໍໄຫ້ບໍ່? ໂດຍ. ໜາວເດ້. ພະລັກ ລົມພັດພະວັດ ມັນເຢັນພີ່ນ້ອງເອີຍ. ແຊບບໍ່? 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 ອາລົມດີເນາະ. ສະບາຍດີ ສະບາຍດີເວີຍ. ສະບາຍດີ. ທຸຈ້າ ທຸຈ້າ ທຸຈ້າ. ເນາະ ເປັນຈັ່ງໃດເຮືອນຊານທາງນະ? ໄດ້ໄປຢ້ຽມໄປຢາມໄປເບິ່ງຢູ່ບໍ່ເສົານະ? ໄປຢ້ຽມ. ໄດ້ຫຍັງກິນເຂົ້າ? ກິນໜໍ່ໄມ້. ກິນໜໍ່ໄມ້. ອີຫຍັງທີ່ຕາກໄວ້ໃນໄອ້ອັນນັ້ນນະ? ຮະ? ພາສາເຈົ້ານັ້ນເອີ້ນຫຍັງຄະ? ບໍ່ຮູ້. ບ້ານເຈົ້າເພິ່ນເອີ້ນຫຍັງແທ້? ເອີ້ນອາເນັນ. ອາເນັນ. ບອນບໍ່? ອາດອນນະ. ນອນ. ອາດອນ. ອານອນ. ໂດຍ. ນອນນິນ. ໂດຍ. ໂອ້ຍ ອາເຈືອງຢູ່ທາງໃດເດ້ ຊິຖາມໄອ້ຝັນດີບໍ່ມື້ນີ້ເນາະ? ເພິ່ນຖືກບໍ່ເລກມື້ວັນຈັນນະ? ຍັງບໍ່ຊື້ເລກ ບໍ່ມີເງິນ. ຍັງບໍ່ຊື້ເລກ. ແຊບບໍ່? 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 ມັນດົມແຮງເຈັບຕາໄດ້ນະ. ອາກາດມັນເຢັນເນາະ. ເລື່ອງເຮືອນຊານ ອັນ ມີໃຜແດ່ມາແຈ້ງຂ່າວດີ? ມີເດ ມີຢູ່ບໍ່? ບໍ່ມີເນາະ ຍັງບໍ່ມີພີ່ນ້ອງເອີຍ ຍັງງຽບຢູ່ເນາະ. ມີແຕ່ນຳບໍ່ຊຽງຢູ່ 6 ລ້ານນັ້ນແຫຼະເນາະ. ໂດຍ. ແລ້ວກະຍັງບໍ່ທັນມີທາງໃດມາແຈ້ງເນາະ. ໂດຍ. ພະລັກ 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 ຈື່ຊື່ຕົວເອງອະເນາະ. ເອົາເນາະ ມາແຕ່ໃສນີ້? ໂດຍ ມາແຕ່ຕັດກ້ວຍ. ມາແຕ່ຕັດກ້ວຍ ໂດຍ ສະບາຍດີເດີ. ມາແຕ່ຕັດກ້ວຍເນາະ. ໂດຍ. ພໍດີ ມາພໍດີເລີຍເນາະ. ອັນນີ້ບໍ່? ອີຫຍັງເຈົ້າ? ນາຍຜັກ. ນາຍຜັກ. ເອົາໄປປູກຢູ່ໃສ? ປູກ ໃນດິນໃໝ່. ອໍ ເຮັດໃນດິນໃໝ່ຫັ້ນບໍ່? ຜູ້ ລູກຊາຍພໍ່ແລ້ວບັດນີ້. ບໍ່ໄດ້ຢ້ານຄົນພີ່ນ້ອງເອີຍ ຢູ່ນຳໃຜກໍຢູ່ນີ້ນະ. ອຸ້ມ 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 ອຸ້ມເອົາໄວ້ຮະ. ເຮີ້ຍ ຫາ ຝັນໄດ້ ຝັນດີຢູ່ບໍ່ຄືນນີ້? ບໍ່ໄດ້ຝັນ. ບໍ່ໄດ້ຝັນເລີຍບັດນີ້. ໂດຍ ໂອ້ຍເນາະ ເລກອອກເດ້ມື້ນີ້. ໂດຍ. ຍັງເຈົ້າອຸ້ມຄາບໄດ້ບໍ່ນີ້ນະ? ໂດຍ. ອຸ້ມຄາບແຕ່ນ້ອຍແທ້ ບໍ່ຢ້ານເພິ່ນຍ່າງຂາໂຂງບໍ່? ນັ່ງໄດ້ແລ້ວກໍ ຄັນນັ່ງໄດ້ແລ້ວອຸ້ມຄາບເນາະ. ໜາວເນາະ ຍາມມື້ຄືນໄຫ້ໄດ້ເດັກນ້ອຍນີ້. ໂດຍ ໄຫ້ຕະຫຼອດ. ມີຜ້າມັດປົກຂຶ້ນອີກໃຫ້ມັນສຸດເລີຍ. ໂດຍ. ເພາະວ່າມັນແປນເບິດແຖວນີ້. ໂອ້ ອັນນີ້ເອົາໄວ້ຍິງຫຍັງອັນນີ້ນະ? ຍິງໜູ. ອັນນີ້ບໍ່ທີ່ເຈົ້າເອົາໄປຍິງໜູນະ? ໂດຍ. ໄດ້ຈັກໂຕແລ້ວນີ້? ມື້ຄືນນີ້ບໍ່ໄດ້ໄປ. ມື້ຄືນນີ້ບໍ່ໄດ້ໄປ. ໂດຍ. ບໍ່ ທີ່ເຮັດມານີ້ໄດ້ຈັກໂຕແລ້ວນີ້? ໂຕນີ້ຫວາ? ແມ່ນ. ໂຕໜຶ່ງ. ໂຕໜຶ່ງ. ໂດຍ. ໂອ້ ມີເດືອຍໃນນີ້ອີກນີ້ເນາະ. ໂອ້ ເປັນເນາະ ຈະເຮັດເນາະ. ເຮັດເອງບໍ່ນີ້ ຫຼືວ່າເພິ່ນມີຂາຍ? ເຮັດເອງ. ເຮັດເອງ. ໂອ້ ພີ່ນ້ອງເອີຍ ຄວາມໄກປານນີ້ຫາກໍກ້ວຍພຸ້ນ ສົມມຸດເຫັນໜູນີ້ຍິງຖືກບໍ່? ກໍບາງເທື່ອກໍຖືກ ບາງເທື່ອກໍບໍ່ຖືກ. ຄັນເຫັນແຈ້ງກໍຖືກ. ມັນໄປຮອດບໍ່ຜູ້ ຄວາມແຮງມັນນີ້? ຮອດແລ້ວ. ຮອດ. ກໍກ້ວຍນີ້ຖືກ. ລອງແບນເປົ້າເບິ່ງດູ. ໂດຍ. ເອົາ ລອງເບິ່ງດູ ກໍກ້ວຍຕົ້ນນັ້ນເດີ. ໂດຍ. ເບິ່ງພີ່ນ້ອງເອີຍ ຮຶບ ໂອ້ຍ ໂອ້ຍ ມັນກໍແລ້ວແລ້ວນີ້ເນາະ ບາດນີ້ຫາ ບາດນີ້ ເຫັນບໍ່? ຢາງມັນອ່ອນເລີຍ. ຢາງມັນອ່ອນເນາະ. ຢູ່ພີ້ເພິ່ນບໍ່ໄດ້ໃຊ້ປືນແກັບບໍ່? ຜູ້ໃຊ້ກໍໃຊ້ຢູ່. ແຕ່ວ່າເຈົ້າບໍ່ໄດ້ໃຊ້ເນາະ. ຢ້ານ. ເຈົ້າຢ້ານ. ຢ້ານມັນແຕກ. ແບບວ່າເຮົາໄປເພິກຕາມສວນມັນບໍ່? ໄປຍິງ ໂດຍ ໄປກ້ານໜູນະ ສວນມັນ ໄປຈອບບໍ່? ໂດຍ. ແບບວ່າມັນມາປະມານນີ້ ເຮົາຍິງຖືກເນາະ. ໂດຍ. ຄັນບໍ່ໄດ້ລົມບໍ່ໄດ້ຫຍັງກໍໄດ້ຍິນຢູ່ມັນກິນ. ໂດຍ. ໂອ້ ເປັນເນາະ ເຈົ້າເຮັດ. ເຄື່ອງທຳມາຫາກິນເພິ່ນ ເອົາໄປຍິງປາກໍໄດ້ບໍ່ນີ້? ໄດ້ ໃນໜອງນີ້ສາມສີ່ໂຕແລ້ວ. ເຈົ້າຍິງອະ? ກົບອີກສອງ. ກົບ. ບັດຍິງກົບບັດຖືກເນາະ ບັດຍິງກົກກ້ວຍບັກໃຫຍ່ບໍ່ຖືກ. ຍິງເນາະ ຍິງແບບຢູ່ລຸ່ມໄດ້ຢູ່. ຍິງແບບນີ້ຖືກ. ເພາະວ່າມັນອັນນັ້ນເນາະ ອັນນີ້ເຮົາຍິງມັນໄປໄກແລ້ວ ມັນລົມນຳແດ່ພີ່ນ້ອງເອີຍ ມື້ນີ້. ຄືວ່າແຫຼະ ໜ້າມັນກະ ເພິ່ນເອີ້ນໜ້າບໍ່ອັນນີ້? ໂດຍ ໜ້າ. ເອີ້ນຄືກັນເນາະ. ໂດຍ. ຫຼືວ່າບ້ານເຈົ້າເອີ້ນຄົນລະຢ່າງບໍ່? ບ້ານຂ້ອຍເອີ້ນວ່າ ລາວເທິງເອີ້ນວ່າຕະມຽງ. ຕະມຽງ. ໂດຍ. ປືນເດ້ຫະ? ປືນສະໜຽດ. ສະໜຽດ. ໂດຍ. ອັນນີ້ສະມຽງ. ຕາມຽງ. ຕາມຽງ. ໂດຍ. ຄັນປືນນະ ສະເໜຽດ. ສະເໜຽດ. ຄືຈັ່ງວ່າອັນ ຝົນຕົກລົງມາມື້ນັ້ນ ເສົາມັນເປັນແນວໃດ ເສົາເຮືອນເຈົ້ານະ? ກະມີ. ຮະ? ຄັນຝົນບໍ່ຕົກແລ້ວກະຢ້ານແມງຫຍັງກິນ. ເສົານ້ຳນັ້ນກິນບໍ່ໄດ້. ໄປ ພາຍ່າງໄປເບິ່ງນະໄປ. ໂດຍ. ຄືຈັ່ງວ່າຝົນຕົກລົງມາໃສ່ ແຕ່ເບິ່ງໃນຄລິບໃຜເນາະມື້ນະ ຄືວ່າຄລິບບ່າວເຜິ້ງບໍ? ມັນດີເນາະ. ໂດຍ. ໄປກັນເດີ ໄປກັນເດີ ໄປກັນເດີ. ໂອ້ຍ ມືເຢັນເບິດແລ້ວນີ້. ອຶບ ໂອ້ຍ ຊິປູກຫຍັງເດ້ນີ້ເນາະ ແປນເຕີດຢູ່ນີ້ ປູກຜັກບໍ່? ປູກຜັກພີ່ນ້ອງເອີຍ ຍາມນີ້ປູກຜັກປູກຫຍ້າໄວ້ກິນໄວ້ຂາຍໄດ້ເນາະ ເຈືອງເນາະ. ເຈົ້າກໍເຮັດບໍ່ ເຈົ້າກະ? ແກ່ໄດ້ຈັກຖ້ຽວມື້ນີ້ ກໍແກ່ກ້ວຍ ຖ້ຽວໜຶ່ງ. ເອົາໄປຫວຽດພຸ້ນແຫຼະເນາະ. ເຫັນເພິ່ນເຮັດຫຼາຍເດ້ ເພິ່ນເຮັດໄປຂາຍບໍ່ນີ້? ເຮັດກິນ. ພາສາລາວເອີ້ນວ່າແນວໃດ? ຈັກ ພາສາລາວ ຢູ່ລາວ ຢູ່ທາງບ້ານຂ້ອຍ ຄືບໍ່ເຫັນເພິ່ນເຮັດກິນໄດ໋ນີ້. ແຊບບໍ່? ຍັງບໍ່ເຄີຍເຮັດກິນຈັກເທື່ອ. ໂອ້ ແປນເບິດແລ້ວເນາະ ແຖວນີ້ກະ. ເຈົ້າຊິປູກຢູ່ໝ່ອງນີ້ບໍ່? ປັບດິນ ປັບດິນ. ປັບໃຫ້ມັນພຽງເນາະ. ເຮັດນານຜັກກໍແຖວນີ້ນະນີ້. ຊິປຸກເຮືອນປຸກໝ່ອງນີ້ບໍ່ຊະ? ປຸກແຖວນີ້ ປຸກເຮືອນເນາະ ກະເຮັດຕໍ່ໆແຖວນີ້ກໍໄດ້ນີ້. ຢ້ານເວລາເຮົາຕັ້ງເຮືອນ ຢ້ານເຂົາຢຽບ. ແມ່ນ ແຈພຸ້ນກໍໄດ້ ມັນຮອດໃສຊະດິນເຈົ້ານະ? ຮອດຫຼັກ. ຫຼັກຕົວນີ້ບໍ່? ໂດຍ. ໃສໆໆ ອັນຂ້ອຍຍັງບໍ່ໄດ້ຮູ້ປານໃດໃດຂ້ອຍນະ. ຫຼັກນີ້ແລ້ວກໍໄປຫຼັກພຸ້ນ. ຂ້ອຍຄິດວ່າຄຸງພຸ້ນ ບໍ່ໄດ້ຄຸງເນາະ. ບໍ່ມີ. ໄປນີ້ເນາະ. ໂດຍ. ໄປນີ້ນະ 16 ບໍ່? ແມ່ນ. ລົງໄປນີ້ 12. ໂດຍ. ປຸກເຮືອນກໍຊິຢູ່ໝ່ອງນີ້ ປູກຜັກແຖວນີ້ກໍໄດ້. ປູກແລ້ວເດ້ ອ້ອຍ. ປູກອ້ອຍບໍ່? ປູກເຊົ້ານີ້ບໍ່? ໂດຍ. ເມຍຈະປູກ. ຄັນມີດິນມີຫຍັງຖົມໝ່ອງນີ້ເນາະ ຄັກເດ້ນີ້ເນາະ. ໂດຍ. ປູກອ້ອຍຫວານນີ້ບໍ່ ຫຼືວ່າອ້ອຍຫຍັງນີ້ນະ? ອ້ອຍຫວານ. ໃຊ້ເສົາໄປເບິ່ງດູເສົານະໄປ. ປັບເພິ່ງໄປໄດ້ນີ້ນະ ບ້ານນີ້ບໍ່? ພຽງແລ້ວລະ. ພຽງ ເວລານ້ຳຢູ່ໃນຫັ້ນ ປັບໃຫ້ມັນພຽງເລີຍເນາະ. ເອົ້າ ໃຜມາຕັດກໍໄມ້? ຈັກແຫຼະ ເຮົາກໍບໍ່ຮູ້ຈັກໃຜຕັດ. ຮະ ຫຼືວ່າເຈົ້າຂອງເພິ່ນບໍ່? ຈັກ. ໜ້າຈະເປັນເຈົ້າຂອງເພິ່ນ ຜູ້ເພິ່ນປູກແຫຼະເນາະ. ມື້ວານນີ້ຂ້ອຍວ່າໃຜຕັດ ໃຫ້ມັນຮົ່ມແລ້ວໄປຕັດ. ເອົ້າ ຕອນຂາຍເພິ່ນບໍ່ໄດ້ວ່າເອົາໃຫ້ເລີຍບໍ່ຊະໂຕນີ້? ເອົາໃຫ້ແຫຼະ. ເພິ່ນເອົາໃຫ້. ໂດຍ. ເພິ່ນວ່າເອົາເປັນຂອງເຈົ້າເລີຍ. ໂດຍ. ເອົາແລ້ວ ຜູ້ໃດມາຕັດເຈົ້າບໍ່ໄດ້ຮູ້ບໍ່? ບໍ່ຮູ້. ອ້າວ ເພິ່ນກໍບໍ່ບອກເນາະ. ໂດຍ. ອາດຈະເປັນເຈົ້າຂອງເພິ່ນຫັ້ນແຫຼະ. ໃຊ້ເສົາ. ນ້ຳມັນຢູ່ ມັນບໍ່ກິນ. ໂອ້ ຢ້ານແບບວ່າມັນແຕກມັນຫຍັງຫັ້ນນະ. ຢ້ານແຕ່ມັນແຕກ. ໄມ້ອະລາງຄັບ. ຄັນເຮົາຍັງບໍ່ໄດ້ເຮັດຫຍັງ ເຮົາຍັງບໍ່ໄດ້ຕັ້ງ ບໍ່ໄດ້ຫຍັງນະ ມັນແຕກ ເຮົາກໍສາມາດປ່ຽນກັບເພິ່ນໄດ້. ນີ້ ໄມ້ລາງນີ້ ຄັນໄດ້ແຕກນີ້ ໄປເລີຍເດ້ນີ້. ໄດ້ແຕ່ເສົາເນາະ. ໂດຍ. ເຮືອນນ້ອງເຈືອງເພິ່ນ ພີ່ນ້ອງເອີຍ. ເລື່ອງງົບໄມ້ງົບຕອກກໍຍັງບໍ່ທັນມີມາຢູ່ ພີ່ນ້ອງເອີຍ. ຫຼືວ່າມີທາງໃດມາແຈ້ງນະບໍ່? ຍັງ. ຍັງເນາະ ມີແຕ່ທາງບ່າວຊຽງແຈ້ງຕອນນັ້ນເນາະ. ໂດຍ. ງົບທີ່ເຫຼືອຊື້ໄມ້ຊື້ຫຍັງຫັ້ນແຫຼະ ພີ່ນ້ອງ. ມັນກໍບໍ່ຮົ່ມແລ້ວບັດນີ້ເນາະ. ໂດຍ. ອັນໄມ້ນີ້ເຮົາເອົາເຮັດບັ້ງເຂົ້າຫຼາມອີ່ຫຍັງກໍໄດ້ບໍ່ນີ້? ຈັກແລ້ວ ເຮົາບໍ່ເຄີຍເຮັດ. ບໍ່ເຄີຍບໍ່? ໂດຍ. ມັນເປັນຮູບໍ່ໃຫຍ່ເນາະ. ໂດຍ. ມັນຮູນ້ອຍ ພີ່ນ້ອງ ມັນຮູບໍ່ໃຫຍ່. ໄດ້ເບິ່ງຢູ່ບໍ່ຄລິບຂອງນ້ອງຊອນ ທີ່ວ່າເພິ່ນຊື້ລົດໃຫ້ນະ? ບໍ່ເຄີຍເບິ່ງ. ບໍ່ ເຈົ້າບໍ່ເຄີຍເບິ່ງຄລິບເຈົ້າຂອງຈັກເທື່ອບໍ່? ບໍ່. ບໍ່ເຄີຍ. ບໍ່ມີໂທລະສັບ. ແມ່ນແລ້ວເນາະ ບ່າວໄລກໍລືມເລີຍ ພີ່ນ້ອງເອີຍ ນ້ອງເພິ່ນຍັງບໍ່ມີໂທລະສັບເນາະ. ໂດຍ. ໂທລະສັບຍັງບໍ່ມີ ທາງນ້ອງອາເຈືອງເພິ່ນ ພີ່ນ້ອງເອີຍ. ລົດນ້ອງຊອນມາແລ້ວບໍ່? ມາມື້ນີ້ແຫຼະ. ມາມື້ນີ້ແຫຼະ. ໜ້າຈະຮອດຊ່ວງບ່າຍໆພຸ້ນແຫຼະ ບ່າວຊຽງກຳລັງເອົາຂຶ້ນມາ. ໂດຍ. ຄັນສີຟ້າ ເປັນເວັບໄອ. ໂດຍ. ເພິ່ນຊື້ແຕ່ວານນີ້ແຫຼະ ແຕ່ວ່າບໍ່ໄດ້ເອົາຂຶ້ນມາ ແຕ່ວ່າຊຽງເອົາຂຶ້ນມາ. ໂອ້ ໜາວເນາະ ຍາມມື້ຄືນນີ້ ໂອ້ຍ ໜາວເຢັນເຈາະໆ ແລ້ວນີ້ ພີ່ນ້ອງ. ຍາມນີ້ລົມແຮງ. ໄປຫາກ້ານຫາຢູ່ຫາກິນກໍໄປຫາກໍບໍ່ໄດ້ແລ້ວ ມັນໜາວເນາະ. ໂດຍ. ໄປທາງໃດກໍ ພີ່ນ້ອງເອີຍ. ປັບແຖວໂພນນີ້ໃຫ້ມັນພຽງເນາະ. ໂດຍ. ເພິ່ນກໍບໍ່ໃຫ້ຄຸມພີ້ເລີຍເນາະ. ອັນນີ້ບໍ່ແດນນະ? ຫຼັກຕົວນີ້ແດນ. ຕົວນີ້ບໍ່ແມ່ນບໍ່ຕົວນີ້? ຕົວນີ້ບ່ອນປຸກອູ. ອໍ ຕົວນີ້ບໍ່? ຕົວນີ້ບໍ່? ໂດຍ. ສະແດງວ່າຮອດພີ້ຊະເນາະ. ແລ້ວຂ້ອຍຈັ່ງວ່າ ເອົ້າ ໝ່ອງນີ້ມັນຄືຫຍຸ້ມຂ້ອຍແທ້ ຂ້ອຍຄິດວ່າຫຼັກແດນ ບໍ່ແມ່ນເນາະ. ໂດຍ. ຂ້ອຍກຳລັງຊິທ້ວງຢູ່. ຕົວນີ້ເນາະ. ໂດຍ. ອັນນີ້ເຈົ້າຂຸດຜູກອູຊື່ໆ. ໂດຍ. ແລ້ວຂ້ອຍກຳລັງຊິຖາມວ່າ ເອົ້າ ມັນຮອດບໍ່ນີ້ ໄປຮອດ 16 ຫັ້ນນະ. ກຳລັງວ່າຊິຖາມຢູ່ ບໍ່ແມ່ນເນາະ ພີ້ເນາະ. ຮອດຢູ່ຊະ ຄັນເບິ່ງແບບນີ້. ໜາວ ໜາວ. ໂອເຄຊະເນາະ ມີແຕ່ວ່າທາງອ້າຍກໍຊິໄດ້ອອກໄປວຽກໄປງານກ່ອນເດີ ບັດນີ້ເດີ. ຕອນແລງພຸ້ນແຫຼະ ຊິແວະເຂົ້າມາຢ້ຽມຢາມໃໝ່. ໂດຍ. ບໍ່ໄດ້ຊື້ຫຍັງມາຝາກຊ້ຳ ຕອນແລງກ່ອນເດີ ຊິຊື້ມາຝາກເດີ. ໂດຍ. ໂດຍ ໄປ ສະບາຍດີເດີນ້ອງເດີ. ໂດຍ. ໄປ ພີ່ນ້ອງເອີຍ ເນາະ ດຽວລໍລຸ້ນເບິ່ງລົດນ້ອງສອນເພິ່ນນຳກັນອີກເທື່ອໜຶ່ງເນາະ ວ່າຊິງາມສ່ຳໃດເນາະ. ບໍ່ໄດ້ຈອດລົດໄວ້ຢູ່ຫ້ອງເຊົ່າ ພີ່ນ້ອງເອີຍ ມາກັບບ່າວບຸນ ມາກັບລຸງເຮີມເນາະ ເພາະວ່າເອົາລົດຈັກມາຍາມນີ້ ໜ້າໜາວນີ້ ໂອ້ ເຢັນຂະໜາດ ພີ່ນ້ອງ ແບບວ່າລົມມັນແຮງນີ້ ມັນພັດລົດແບບປິວ ພີ່ນ້ອງເອີຍ. ກໍເລີຍນັ່ງລົດໃຫຍ່ມານຳບ່າວບຸນເພິ່ນເນາະ ພີ່ນ້ອງເອີຍ. ຖ່າຍຢູ່ພຸ້ນເນາະ ຖ່າຍການຖ່າຍງານກ່ອນເນາະ ພີ່ນ້ອງເອີຍ. ໄປຊະ ພີ່ນ້ອງເອີຍ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ. ແລະ ທີ່ສຳຄັນກໍຄື ຜູ້ໃຫຍ່ໃຈດີ ແລະ FC ທີ່ເຂົ້າມາເບິ່ງຄລິບໂດຍບໍ່ຂ້າມໂຄສະນາເນາະ ກະ ຂອບບຸນຂອບຄຸນຫຼາຍໆເນາະ ທີ່ມາເປັນກຳລັງແຮງໃຈໃຫ້ທາງບ່າວໄລເນາະ ພີ່ນ້ອງເອີຍ ທີ່ບໍ່ປະບໍ່ຖິ້ມເນາະ. ກະ ເອົາ ກ່ອນອື່ນກະຝາກນຳແດ່ເດີເນາະ ພີ່ນ້ອງເອີຍ ສຳລັບເຂດທາງນ້ອງອາເຈືອງເພິ່ນເນາະ ພີ່ນ້ອງເອີຍ ກະງົບເຮືອນຊານກະຍັງຂາດຫຼາຍສິ່ງຫຼາຍຢ່າງຢູ່ເນາະ ຂາດຫຼາຍພີ່ນ້ອງເອີຍ ຫາຊິໄດ້ແຕ່ເສົາຢ່າງດຽວຕອນນີ້ກັບດິນນີ້ແຫຼະພີ່ນ້ອງເອີຍ. ສ່ວນງົບທີ່ຊິເຮັດເຮືອນຊານກະຍັງພີ່ນ້ອງເອີຍ ຫຼັກໆກະແມ່ນເອົາໄມ້ກ່ອນເນາະພີ່ນ້ອງ ໄມ້ຕໍ່ມາແລ້ວກະຄ່າຊ່າງເນາະ ຄ່າຊ່າງ ແລ້ວກະຝາໄມ້ໂຊລາ ແຜ່ນອາລູຊິງ ໂອ້ ຫຼາຍຢ່າງເນາະພີ່ນ້ອງເອີຍ ເພື່ອຊິໄດ້ເປັນເຮືອນຫຼັງໜຶ່ງເນາະ. ແຕ່ວ່ານ້ອງເພິ່ນນີ້ກະຄືຊິໃຊ້ງົບກະບໍ່ປານໃດດອກເນາະ ເພາະວ່າເສົາຫົກຕົ້ນພີ່ນ້ອງເອີຍ ແຕ່ວ່າຊິເຮັດເປັນສອງຊັ້ນ ເຮັດເປັນສອງຊັ້ນເອົາເນາະພີ່ນ້ອງເອີຍ ເປັນເຮືອນເສົາຕໍ່ເອົາເນາະ ກະຊິສູງ ກະຊິອອກມາແບບຮູບແບບໃໝ່ຢູ່ເນາະພີ່ນ້ອງ. ເອົາ ກະລໍລຸ້ນລໍຊົມກັນເບິ່ງອີກທີເນາະ ເລື່ອງເຮືອນຊານຂອງນ້ອງອາເຈືອງເພິ່ນເນາະພີ່ນ້ອງເອີຍ ວ່າຊິອອກມາແບບຮູບແບບໃດເນາະພີ່ນ້ອງເອີຍ. ທາງທີມງານວ່າຊິ ທາງບ່າວຊຽງເພິ່ນວ່າຊິປ່ຽນແບບເຮັດເບິ່ງເນາະ ຊິອອກມາແບບຊົງໃດເນາະພີ່ນ້ອງເອີຍ ວ່າຊິງາມບໍ່ເນາະພີ່ນ້ອງ. ໄປຊະ ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ ສະບາຍດີເດີເນາະ.